ສະບາຍດີເນາະພີ່ນ້ອງເນາະ. ນີ້ກໍຊິເປັນຄົວເມືອງຄົງເນາະ ຄົວໃໝ່ເນາະ ບ້ານບົວລະພາຫາບ້ານຫຍັງກ່ອນ ປາກເຊືອກນາຮັງ ປາກເຊືອກນາຮັງເນາະ. ຝັ່ງນີ້ເປັນບ້ານບົວລະພາເດີ. ອັນນີ້ ເຊໂດນເນາະ ເມືອງຄົງເຊໂດນ ແຂວງສາລະວັນເນາະ. ຄົວເພິ່ນເຮັດໃກ້ຊິແລ້ວແຫຼະ ປະມານ90% ກໍວ່າໄດ້ເນາະ. ຈັກໜ້ອຍເພິ່ນກໍເປີດທ່ຽວ. ທາງລຸ່ມກໍຈະເປັນຄົວເກົ່າເນາະ ໄປຍາກມາຍາກແຫຼະ ນ້ຳຖ້ວມກະຄົວກະຂາດ. ຄາດວ່າອີກໃນໄວໆນີ້ແຫຼະເນາະ ເພິ່ນຊິເປີດນຳໃຊ້. ນີ້ກໍຈະເປັນ ຈະມີທາງຄົນຍ່າງເດີ ສອງຂ້າງທາງ ສອງຂ້າງ. ກະໜ້າຈະເປັນອັນຈຸດຊົມວິວອີກຈຸດໜຶ່ງທີ່ວ່າເປັນຈຸດເຊັກອິນເນາະ. ລະຫວ່າງຜູ້ບ່າວຜູ້ສາວນີ້ກໍຄືຊິມາຫຼາຍຢູ່ ຄັນເພິ່ນເປີດນີ້ເນາະ. ແມ່ນ້ຳເຊໂດນເຮົາ ກະຖືວ່າໃຫຍ່ດີເດ້ ຂົວນີ້ກະດີ 11 ປີທີ່ລໍຄອຍເນາະ. ເພິ່ນເຮັດມາແຕ່ສອງພັນເທົ່າໃດກໍ 2016 ບໍ ຈົນມາຮອດ2026 ມັນກະ11 ປີແລ້ວເນາະ. ກະໃກ້ຊິສຳເລັດແລ້ວເນາະ ພີ່ນ້ອງເນາະ. ເອົາ ມີຫຍັງຢາກເວົ້າແດ່ຈັກໜ້ອຍບໍ່? ຫຍັງດອກ. ບອກ FC ຕິ. ຄັກໆໆ ພີ່ນ້ອງ ໂອ້ຍ ແນ່ນອນ. ນີ້ກະ ເຮົາກະເຂົ້າມາ ເພິ່ນເຮັດວຽກຢູ່ ເຮົາກະສາມາດທ່ຽວໄດ້ເນາະ. ເພິ່ນກະຍັງບໍ່ທັນໄດ້ເປີດເປັນທາງການ ແຕ່ເຮົາກະສາມາດຂ້າມໄປຂ້າມມາໄດ້ແລ້ວເນາະ. ນີ້ກະມີລົດໃຫຍ່ກະມີນະ ລົດໃຫຍ່ກະທ່ຽວໄດ້ລະ. ສະບາຍດີເນາະພີ່ນ້ອງເນາະ. ນີ້ກະຊິເປັນຄົວເມືອງຄົງເນາະ ຄົວໃໝ່ເນາະ ບ້ານບົວລະພາຫາບ້ານຫຍັງກ່ອນ ປາກເຊືອກນາຮັງ ປາກເຊືອກນາຮັງເນາະ. ຝັ່ງນີ້ເປັນບ້ານບົວລະພາເດີ. ອັນນີ້ ເຊໂດນເນາະ ເມືອງຄົງເຊໂດນ ແຂວງສາລະວັນເນາະ. ຄົວເພິ່ນເຮັດໃກ້ຊິແລ້ວແຫຼະ ປະມານ90% ກໍວ່າໄດ້ເນາະ. ຈັກໜ້ອຍເພິ່ນກໍເປີດທ່ຽວ. ທາງລຸ່ມກໍຈະເປັນຄົວເກົ່າເນາະ ໄປຍາກມາຍາກແຫຼະ ນ້ຳຖ້ວມກະຄົວກະຂາດ. ຄາດວ່າອີກໃນໄວໆນີ້ແຫຼະເນາະ ເພິ່ນຊິເປີດນຳໃຊ້. ນີ້ກໍຈະເປັນ ຈະມີທາງຄົນຍ່າງເດີ ສອງຂ້າງທາງ ສອງຂ້າງ. ກະໜ້າຈະເປັນອັນຈຸດຊົມວິວອີກຈຸດໜຶ່ງທີ່ວ່າເປັນຈຸດເຊັກອິນເນາະ. ລະຫວ່າງຜູ້ບ່າວຜູ້ສາວນີ້ກໍຄືຊິມາຫຼາຍຢູ່ ຄັນເພິ່ນເປີດນີ້ເນາະ. ແມ່ນ້ຳເຊໂດນເຮົາ ກະຖືວ່າໃຫຍ່ດີເດ້ ຂົວນີ້ກະດີ 11 ປີທີ່ລໍຄອຍເນາະ. ເພິ່ນເຮັດມາແຕ່ສອງພັນເທົ່າໃດກໍ 2016 ບໍ ຈົນມາຮອດ2026 ມັນກະ11 ປີແລ້ວເນາະ. ກະໃກ້ຊິສຳເລັດແລ້ວເນາະ ພີ່ນ້ອງເນາະ. ເອົາ ມີຫຍັງຢາກເວົ້າແດ່ຈັກໜ້ອຍບໍ່? ຫຍັງດອກ. ບອກ FC ຕິ. ຄັກໆໆ ພີ່ນ້ອງ ໂອ້ຍ. ນີ້ກະ ເຮົາກະເຂົ້າມາ ເພິ່ນເຮັດວຽກຢູ່ ເຮົາກະສາມາດທ່ຽວໄດ້ເນາະ. ເພິ່ນກະຍັງບໍ່ທັນໄດ້ເປີດເປັນທາງການ ແຕ່ເຮົາກະສາມາດຂ້າມໄປຂ້າມມາໄດ້ແລ້ວເນາະ. ນີ້ກະມີລົດໃຫຍ່ກະມີເດ້ ລົດໃຫຍ່ກະທ່ຽວໄດ້ແຫຼະ.